ມາເບິ່ງໃນບໍລິສັດໃດບໍລິສັດໜຶ່ງນີ້ນະ ທີ່ເປັນບໍລິສັດຂອງຄົນລາວກໍຕາມ ເປັນບໍລິສັດຂອງໃຜກໍຕາມ ມັນຕ້ອງແບ່ງໜ້າວຽກອອກໄປວ່າບໍລິສັດຂອງເຮົານີ້ມັນພົວພັນກັບພາກສ່ວນໃດແດ່ ມັນມີຈັກພາກສ່ວນທີ່ບໍລິສັດເຮົາພົວພັນ. ພໍຈະນຶກອອກເນາະ ພໍຈະນຶກອອກວ່າບໍລິສັດເຮົາຈະຕ້ອງໄດ້ພົວພັນກັບພາກລັດທີ່ໄປກ່ຽວຂ້ອງ ພະແນກການຕ່າງໆທີ່ໄດ້ພົວພັນຕະຫຼອດ. ພາກສ່ວນທີສອງນີ້ເວົ້າເລື່ອງພາກທຸລະກິດ ເວົ້າເລື່ອງນັກສຶກສາມະຫາວິທະຍາໄລເຂົ້າມາຖອດຖອນບົດຮຽນ ເວົ້າເລື່ອງນັກທຸລະກິດຕ່າງປະເທດທີ່ເຂົ້າມາເອົາຂ່າວເອົາຄາວ ທີ່ເຂົ້າມາພົວພັນວຽກງານ ທີ່ເຂົ້າມາສອບຖາມ ເຮົາກໍຕ້ອງໄດ້ພົວພັນ ຕ້ອງມີຄົນທີ່ມີຮັບຜິດຊອບວຽກງານນີ້ໂດຍສະເພາະ. ຈາກນັ້ນເຮົາກໍຄວນຄິດເຖິງສະມາຄົມເຮົາແດ່ ພາກສ່ວນທີສາມ ເຮົາເຮັດທຸລະກິດຫຍັງ ເຮົາກໍຕ້ອງໄດ້ໃສ່ໃຈໃນສະມາຄົມ ຄວນມີສະມາຄົມ. ສະມາຄົມນີ້ມັນຄ່ອນຂ້າງສຳຄັນ ມັນເວົ້າເຖິງຄວາມສາມັກຄີ ສະມາຄົມນີ້ມັນເວົ້າເຖິງການສຽງ ເປັນສຽງໃຫຍ່ ເປັນສຽງຂອງທຸກຄົນອອກໄປຫາທາງພາກລັດ ເປັນສຽງຂອງທຸກຄົນທີ່ສົ່ງໄປຫາສະພາການຄ້າ. ບໍ່ແມ່ນບໍລິສັດໃດບໍລິສັດໜຶ່ງເປັນຄົນເວົ້າ ແມ່ນທຸກຄົນ ແມ່ນສະມາຄົມເປັນຄົນເວົ້າ ແມ່ນພວກເຮົາຕົກລົງກັນ ແມ່ນການໃຊ້ຊີວິດຮ່ວມກັນ ແມ່ນການຕຳຈອກຕຳຫວາຍ ການດື່ມ ການລົມກັນເນາະ. ສ່ວນຫຼາຍທຸລະກິດບ້ານເມືອງປະເທດທີ່ບໍ່ສີວິໄລນີ້ ຈະແນມເຫັນກັນເປັນຄູ່ແຂ່ງ ແລະ ຈະບໍ່ຄ່ອຍລົມກັນ. ຖ້າມັນບໍ່ຄ່ອຍລົມກັນແລ້ວນີ້ ມັນກໍເຮັດໃຫ້ການໃຊ້ຊີວິດນີ້ບໍ່ຄຸ້ມຄ່າ. ເຮັດທຸລະກິດສາຍດຽວກັນແຕ່ບໍ່ລົມກັນ ຕຽມແຕ່ຊິບີບກັນ ຕຽມແຕ່ຊິຢຽບຄໍກັນ ຈັ່ງຊີ້ ເອີ້ນວ່າເປັນການໃຊ້ຊີວິດທີ່ບໍ່ຄຸ້ມຄ່າ. ຈາກນັ້ນແມ່ນເວົ້າເລື່ອງສາຍການຜະລິດ ເປັນວຽກທາງໃນຂອງເຮົາແຫຼະ ມີວຽກບັນຊີ ວຽກການຕະຫຼາດ ວຽກບໍລິຫານຕ່າງໆ ນີ້ກໍແມ່ນເອີ້ນວ່າເປັນອີກພາກສ່ວນໜຶ່ງ ແລະ ອີກພາກສ່ວນໜຶ່ງກໍເປັນພາກສ່ວນທີ່ພົວພັນກັບລູກຄ້າ ກັບຕົວແທນຈຳໜ່າຍ ກັບລູກຄ້າທົ່ວໄປເນາະ. ອັນນັ້ນແມ່ນເອີ້ນວ່າແມ່ນຂອດປະສານງານ ແມ່ນຂອດປະສານງານເນາະ.